ບຸນຜ້າປ່າສາມັກຄີວັດໂຊກຄຳ ບ້ານໂຊກຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນລະຫວ່າງວັນທີ 11 ຫາ 12 ຕຸລາ 2025 ໂດຍການນຳພາຂອງພະອາຈານບຸນ ບຸດທະວົງ ເຈົ້າອະທິການວັດໂຊກຄຳ ພ້ອມດ້ວຍອຳນາດການປົກຄອງບ້ານ, ເຈົ້າພາບ, ເຈົ້າສັດທາ, ລວມໄປເຖິງປະຊາຊົນພາຍໃນບ້ານ ແລະ ຊາວພຸດເຂດໃກ້ຄຽງເຂົ້າຮ່ວມ. ພະອາຈານບຸນ ບຸດທະວົງ ໄດ້ກ່າວວ່າ ການຈັດງານບຸນຜ້າປ່າໃນຄັ້ງນີ້ ແມ່ນເປັນການປະຕິບັດຕາມຮີດຄອງປະເພນີທີ່ສືບທອດກັນມາແຕ່ດົນນານ ແລະ ທັງເປັນການຄຳນັບຮັບຕ້ອນ ແລະ ສະເຫຼີມສະຫຼອງສາມວັນປະຫວັດສາດຂອງລາວຄື ວັນສະຖາປະນາ ສປປ ລາວ, ວັນຄ້າຍວັນເກີດປະທານໄກສອນ ພົມວິຫານ ແລະ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ໃຫ້ມີບັນຍາກາດຄຶກຄື້ນໃນທົ່ວສັງຄົມ. ໄດ້ມີການເຕົ້າໂຮມພະສົງສາມະເນນ ແລະ ຍາດໂຍມຊາວພຸດທະສາສະນິກະຊົນ ຮ່ວມພິທີຕັກບາດຕັ້ງແຕ່ຕອນເຊົ້າ ແລະ ຢາດນ້ຳຮັບພອນ ກ່ອນຈະກ້າວເຂົ້າສູ່ພິທີແຫ່ຕົ້ນຜ້າປ່າສາມັກຄີອ້ອມສາລາວັດ ແລ້ວທອດຖວາຍວັດຖຸປັດໄຈແກ່ວັດ ເພື່ອສົມທົບທຶນເຂົ້າໃນການກໍ່ສ້າງຫ້ອງສະໝຸດ ແລະ ທີ່ພັກຂອງພະສົງ. ຂໍນ້ອມໄຫວ້ພະລັດຕະນະໄຕ, ຂໍຈະເລີນພອນອອກຕົນຍາດໂຍມພຸດທະບໍລິສັດທັງຫຼາຍ. ມື້ນີ້ທີ່ວັດໂຊກຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ມີພິທີທຳບຸນຜ້າມະຫາກະຖິນສາມັກຄີເນາະ, ຖືວ່າໃນການທຳບຸນໃນເທື່ອນີ້ ຕາມຈຸດປະສົງ ກະຫຼັງຈາກພະເຈົ້າພະສົງຈຳພັນສາຄົບໄຕມາດ ຫຼື 3 ເດືອນ ຫຼືວ່າ 90 ວັນ ໃນວັດໜຶ່ງໆ ຕາມພຸດທານຸຍາດຂອງອົງສົມເດັດສຳມາສຳພຸດທະເຈົ້າໃນທາງທຳວິໄນແລ້ວ ຖ້າຫາກວ່າພະສົງວັດໃດວັດໜຶ່ງຢູ່ຈຳພັນສາຄົບຕະຫຼອດໄຕມາດແລ້ວ ອອກພັນສາໄປ ກໍໃຫ້ໄດ້ຮັບອານິສົງການຖວາຍຜ້າກະຖິນ ໃຫ້ພະເຈົ້າພະສົງໄດ້ຜັດປ່ຽນຖ່າຍຜ້າ. ອັນນີ້ກໍຖືວ່າເຮັດຕາມທຳວິໄນເນາະ. ສະນັ້ນແລ້ວ ໃນປີນີ້ກໍຖືວ່າສັດທານາວາດ ອອກຕົນຍາດໂຍມສາຍທານສັດທາ ໂດຍສະເພາະຍາດໂຍມບ້ານໂຊກຄຳເຮົາກໍເປັນເຄົ້າ ເປັນເຈົ້າມູນລະສັດທາ ເອີ້ນວ່າເປັນສັດທາກະຖິນສາມັກຄີ. ໃນການເຮັດບຸນກຸສົນໃນຄາວຄັ້ງນີ້ ອັນໜຶ່ງກໍເປັນການຮັກສາໄວ້ ເຊິ່ງຮີດ 12 ຄອງ 14 ທີ່ພໍ່ທີ່ແມ່ຄູບາອາຈານພາເຮັດພາທຳ ແລະ ກະເຮັດຕາມທຳວິໄນ. ສະນັ້ນໃນການເຮັດບຸນກະຖິນໃນຂະບວນການໃນເທື່ອນີ້ ກໍຖືວ່າມວນຊົນພໍ່ແມ່ປະຊາຊົນກໍມີຄວາມພ້ອມພຽງຮຽງໜ້າກັນ, ລວມທັງອົງການຈັດຕັ້ງທຸກພາກສ່ວນ ຄູບາອາຈານ ກໍໄດ້ມາຮ່ວມໃນງານພິທີ, ໄດ້ມີຂະບວນແຫ່ຢ່າງຟຶດຟື້ນ ຢ່າງມ່ວນຊື່ນ ແລະ ກະອາດຕະມາພາບກໍຂໍອະນຸໂມທະນານຳເຈົ້າພາບມູນລະສັດທາທັງຫຼາຍທັງມວນ ທີ່ເດີນທາງມາຈາກທິດທັງສີ່ ມາຮ່ວມເພາະຮ່ວມໂມອະນຸໂມທະນາບຸນ. ສຳລັບທຶນນະຊັບທີ່ເຮົາໄດ້ມາໃນເທື່ອນີ້ ຈາກອານິສົງການຖວາຍຜ້າກະຖິນ ເພື່ອທີ່ຈະໄດ້ສ້າງຫ້ອງສະໝຸດ ເປັນບ່ອນບັນຈຸປຶ້ມພະໄຕປິດົກເນາະ, ເປັນບ່ອນສຶກສາ ເປັນບ່ອນຮ່ຳຮຽນຂອງພະສົງສາມະເນນ ແລະ ແຂກໄປໄທມາ ຄູບາອາຈານ. ໃນຫ້ອງສະໝຸດຫັ້ນກໍມີທັງຫ້ອງຮັບແຂກ ຫຼືວ່າຮັບພະອາຄັນຕຸກະ ທີ່ຈະເດີນທາງ ຫຼືວ່າສັນຈອນມາພັກ ກໍຈະມີບ່ອນພັກບ່ອນເຊົາຮອງຮັບພໍ່ແມ່ຄູບາອາຈານ. ດັ່ງນັ້ນໃນປີນີ້ກໍຖືວ່າຫຼາຍວັດເພິ່ນກະມີການເຮັດບຸນຢ່າງມ່ວນຊື່ນ. ສະນັ້ນໃນປີນີ້ການເຮັດບຸນທີ່ວັດໂຊກຄຳກໍຖືວ່າຄົນໜາແໜ້ນຫຼາຍພໍສົມຄວນ. ໃນທ້າຍທີ່ສຸດ ອາດຕະມາກໍຂໍອະນຸໂມທະນາສ່ວນບຸນກຸສົນກັບທຸກທ່ານທຸກຄົນ. ຂໍອ້າງອີງເອົາຄຸນພະສີລັດຕະນະໄຕ ຈົ່ງເປັນຕະບະ ເປັນເດຊະພາລະວະປັດໄຈ ປົກປ້ອງຄຸ້ມຄອງອອກຕົນຍາດໂຍມ ຕະຫຼອດຮອດພຸດທະສາສະນິກະຊົນທັງຫຼາຍ ທີ່ກຳລັງມ່ວນຊື່ນກັບການເຮັດບຸນເຮັດກຸສົນ ໂດຍສະເພາະຊ່ວງບຸນກະຖິນນີ້ ກໍຂໍໃຫ້ພວກທ່ານມີຄວາມສຸກ ມີຄວາມຈະເລີນ ໃນໜ້າທີ່ ໃນການ ໃນງານ ໃຫ້ມີອາຍຸ ວັນນະ ສຸຂະ ພະລະ ທຸກທິພາລາຕິການ ດ້ວຍທົ່ວກັນທຸກທ່ານທຸກຄົນເທີ້ນ. ສຳລັບງານບຸນຜ້າປ່າຄັ້ງນີ້ ແມ່ນໄດ້ມີຊາວພຸດມາຮ່ວມທຳບຸນ ແລະ ຖວາຍປັດໄຈຄົນລະເລັກລະໜ້ອຍ ເພື່ອສົມທົບທຶນເຂົ້າໃນການກໍ່ສ້າງຫ້ອງສະໝຸດ ແລະ ທີ່ພັກພະສົງ, ລວມທັງໝົດແມ່ນ 90 ລ້ານກວ່າກີບ. ນອກນັ້ນຍັງມີຕົ້ນບາລະມີຕື່ມອີກ. ເນື່ອງໃນໂອກາດວັນແຫ່ງຊາດຕ້ານຢາເສບຕິດ ວັນທີ 12 ຕຸລາ 2025 ຄົບຮອບ 24 ປີ ແຂວງບໍ່ແກ້ວ ໄດ້ຈັດພິທີທຳລາຍຢາເສບຕິດທີ່ເຈົ້າໜ້າທີ່ຍຶດໄດ້ ແລະ ໂດຍຜ່ານການຕັດສິນຂອງສານປະຊາຊົນຢ່າງເດັດຂາດ ຈຳນວນ 11 ໂຕນ 125 ກຣາມ ກັບ 225.2 ກຣາມ ຂຶ້ນໂດຍການເຂົ້າຮ່ວມຂອງພົນຈັດຕະວາ ແປ້ນຄຳ ບຸດຈັນແພງ ເລຂາຄະນະບໍລິຫານງານພັກແຂວງ, ຮັກສາການເຈົ້າແຂວງບໍ່ແກ້ວ, ມີບັນດາການນຳຂອງແຂວງ, ເມືອງ, ພະນັກງານລັດຖະກອນ, ທະຫານ, ຕຳຫຼວດ, ລັດວິສາຫະກິດ, ນັກທຸລະກິດ, ນັກຮຽນ, ນັກສຶກສາ, ອົງການຈັດຕັ້ງສາກົນ, ອົງການປົກຄອງບ້ານ, ພ້ອມດ້ວຍພໍ່ແມ່ປະຊາຊົນບັນດາເຜົ່າເຂົ້າຮ່ວມ. ໃນພິທີ, ພົນຈັດຕະວາ ສຸກພະຈັນ ສີລາເພັດ ຮອງເລຂາພັກແຂວງ, ຮອງເຈົ້າແຂວງບໍ່ແກ້ວ ໄດ້ກ່າວປາໄສໃນວັນແຫ່ງຊາດຕ້ານຢາເສບຕິດ ຄົບຮອບ 24 ປີ ແລະ ການຈັດຕັ້ງປະຕິບັດສອງວາລະແຫ່ງຊາດໃຫ້ຮູ້ວ່າ, ໂດຍສະເພາະແມ່ນວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ. ຢາເສບຕິດປະເພດຕ່າງໆ ໄດ້ກາຍເປັນໄພພິບັດລວມຂອງມວນມະນຸດ, ເຊິ່ງສົ່ງຜົນສະທ້ອນໂດຍກົງຕໍ່ເສດຖະກິດສັງຄົມ. ຢາເສບຕິດບໍ່ພຽງແຕ່ເປັນຕົ້ນເຫດຂອງອາຊະຍາກຳໃນຄອບຄົວ ແລະ ສັງຄົມເທົ່ານັ້ນ, ແຕ່ຍັງເປັນສາເຫດໜຶ່ງທີ່ພາໃຫ້ໄປເຖິງຄວາມທຸກຈົນ, ຄວາມຫາຍະນະຮ້າຍແຮງ. ຍິ່ງໄປກວ່ານັ້ນ, ຍັງສົ່ງຜົນສະທ້ອນຕໍ່ຄວາມໝັ້ນຄົງຂອງລະບອບການເມືອງ ແລະ ທຳລາຍຊາວໜຸ່ມເຍົາວະຊົນອະນຸຊົນ ທີ່ເປັນໜໍ່ແໜງຂອງຊາດ. ສະນັ້ນ, ພັກລັດຈຶ່ງຖືເອົາວັນທີ 12 ຕຸລາຂອງທຸກໆປີ ເປັນວັນແຫ່ງຊາດຕ້ານຢາເສບຕິດ. ປີນີ້ແຂວງບໍ່ແກ້ວໄດ້ຈັດພິທີຈູດທຳລາຍຢາເສບຕິດທີ່ເຈົ້າໜ້າທີ່ຍຶດມາໄດ້ລວມມີ ຢາບ້າຈຳນວນ 68 ລ້ານກວ່າເມັດ, ສາມກ້ອນ 14 ຫຼອດ, ມີນ້ຳໜັກ 7,325 ກິໂລກຣາມ, 601.8 ກຣາມ, ຢາບ້າໝຸ່ນ 26 ຖົງນ້ອຍ, ນ້ຳໜັກ 479.4 ກຣາມ, ຢາໄອສ໌ 2,196 ຫໍ່ ແລະ ສອງຖົງໃຫຍ່, ສອງຖົງກາງ, 39 ຖົງນ້ອຍ, ໜຶ່ງກ້ອນ ແລະ ໜຶ່ງຫຼອດ, ນ້ຳໜັກ 2,202 ກິໂລ ແລະ 28.1 ກຣາມ, ຄາເຟອີນ 22 ຖົງໃຫຍ່ ແລະ ຫົກເມັດ, ນ້ຳໜັກ 2 ກິໂລ ແລະ 0.5 ກຣາມ, ເຄຕາມິນ 91 ຫໍ່, ສາມຖົງກາງ, 164 ຖົງນ້ອຍ ແລະ ໜຶ່ງຫຼອດ, ນ້ຳໜັກ 91 ກິໂລ ແລະ 314.8 ກຣາມ, ເຮໂລອິນ ສາມຫໍ່ນ້ອຍ, ຫ້າຖົງນ້ອຍ ແລະ ສອງຫຼອດ, ນ້ຳໜັກ 19 ກຣາມ, ຄໍລາເຈນ 89 ຊອງ, ນ້ຳໜັກ 4 ກິໂລ ແລະ 86.3 ກຣາມ, ແປ້ງຝຸ່ນສີຂາວ 60 ເປົາ, ສອງຖົງໃຫຍ່, ໜຶ່ງຖົງນ້ອຍ ແລະ ສອງຫຼອດ, ນ້ຳໜັກ 1,512 ກິໂລ ກັບ 0.5 ກຣາມ, ແປ້ງຝຸ່ນສີແດງ ໜຶ່ງຖັງ, ນ້ຳໜັກ 14 ກິໂລກຣາມ, ຝິ່ນ ສອງຫໍ່ ແລະ ສີ່ກ້ອນນ້ອຍ, ນ້ຳໜັກ 724.8 ກຣາມ, ຢາສູບໄຟຟ້າ 2,794 ອັນ, ຢາດີໄອນ້ຳສ່ວນປະສົມນ້ຳກະທ່ອມ 468 ຂວດ, ໃບກະທ່ອມຈຳນວນ 30 ກິໂລກຣາມ. ສຳລັບປີນີ້ ແຂວງບໍ່ແກ້ວທຳລາຍຢາເສບຕິດທັງໝົດມີນ້ຳໜັກ 11 ໂຕນ 125 ກຣາມ ກັບ 225.2 ກຣາມ. ພິທີດັ່ງກ່າວໄດ້ຈັດຂຶ້ນຢ່າງຄຶກຄື້ນ ທີ່ສູນອອກພົບຕົກ ບ້ານສາຍລົມ ນະຄອນຫຼວງພະບາງ, ໂດຍມີທ່ານນາງ ສິລິພອນ ສຸພັນທອງ ຮອງເຈົ້າແຂວງຫຼວງພະບາງ, ຕະຫຼອດຮອດການນຳຂອງແຂວງ, ນະຄອນຫຼວງພະບາງ, ພະແນກການທີ່ກ່ຽວຂ້ອງ ແລະ ຊ່າງຫັດຖະກຳ ບັນດາເຜົ່າ 14 ແຂວງທົ່ວປະເທດ, ພ້ອມດ້ວຍແຂກທັງພາຍໃນ ແລະ ຕ່າງປະເທດເຂົ້າຮ່ວມ. ໃນພິທີ ທ່ານນາງ ແວວມະນີ ດວງດາລາ ແລະ ທ່ານນາງ ໂຈແອນນາ ສະມິດ ຜູ້ຮ່ວມກໍ່ຕັ້ງສູນອອກພົບຕົກ ໄດ້ກ່າວວ່າ ເພື່ອເປັນການສະເຫຼີມສະຫຼອງໃຫ້ກັບທຸກຄົນທີ່ຢູ່ເບື້ອງຫຼັງຂອງຄວາມສຳເລັດ, ບໍ່ວ່າຈະເປັນຊ່າງຫັດຖະກຳ, ຄູ່ຮ່ວມສັນຍາ, ພັນທະມິດ ແລະ ຊຸມຊົນ. ດັ່ງນັ້ນ, ງານຕະຫຼາດນັດພື້ນເມືອງຈຶ່ງເປັນສູນກາງນຳພາທຸກຄົນມາລວມຕົວກັນຢ່າງໃກ້ຊິດ ແລະ ມີສ່ວນຮ່ວມໄປພ້ອມກັນ. ສູນອອກພົບຕົກໄດ້ນຳເອົາສິນຄ້າຫັດຖະກຳທີ່ເຮັດດ້ວຍມືອັນເປັນເອກະລັກບັນດາເຜົ່າໃນຂອບເຂດທົ່ວປະເທດມາຮ່ວມວາງສະແດງ, ເປີດໂອກາດໃຫ້ທຸກຄົນທີ່ສົນໃຈສາມາດສຳຜັດດ້ວຍຕົນເອງ, ພ້ອມເຮັດຕົວຈິງໃຫ້ເບິ່ງ, ໂດຍຊ່າງຫັດຖະກຳສີມືດີມາດ້ວຍຕົນເອງ ຕະຫຼອດໄລຍະ 3 ວັນ, ເລີ່ມແຕ່ວັນທີ 10 ຫາ 12 ຕຸລາ 2025 ທີ່ຜ່ານມານີ້. ໃຜທີ່ຢູ່ຫຼວງພະບາງ ຫຼື ໄປຮອດຫຼວງພະບາງ ສາມາດໄປແວ່ຢ້ຽມຊົມ ແລະ ຊື້ເປັນທີ່ລະນຶກ ຫຼື ຂອງຕ້ອນຂອງຝາກ ເພື່ອສົ່ງເສີມຜະລິດຕະພັນຫັດຖະກຳພື້ນເມືອງລາວ. ພາຍໃນງານຍັງມີກິດຈະກຳຫຼາກຫຼາຍເຊັ່ນ ການສາທິດງານຫັດຖະກຳ, ກິດຈະກຳລົງມືເຮັດຕົວຈິງແບບງ່າຍໆ, ກິດຈະກຳສຳລັບເດັກນ້ອຍ, ຫຼິ້ນເກມ, ເດີນແບບ, ຊິມອາຫານພື້ນບ້ານ ແລະ ອື່ນໆ. ສູນອອກພົບຕົກແມ່ນໄດ້ສ້າງຕັ້ງຂຶ້ນໃນປີ 2000 ມາຮອດປັດຈຸບັນນີ້ໄດ້ 25 ປີພໍດີ. ທີ່ມາຂອງຊື່ອອກພົບຕົກແມ່ນພາຍໃຕ້ຈຸດປະສົງ ຢາກໃຫ້ເປັນການແລກປ່ຽນວັດທະນະທຳຕາເວັນອອກ, ຕາເວັນຕົກ ຜ່ານສີໄມ້ລາຍມືຫັດຖະກຳ ແລະ ເປັນການສ້າງຕັ້ງຮ່ວມລະຫວ່າງຄົນລາວ ແລະ ຊາວອັງກິດນັ້ນເອງ. ບ້ານນາຕູນ ເມືອງຂວາ ແຂວງຜົ້ງສາລີ ໄດ້ຈັດພິທີມອບຮັບເຄື່ອງຊ່ວຍເຫຼືອໃຫ້ແກ່ກຸ່ມໂຮງຮຽນປະຖົມເທດສະບານ ໂດຍການເຂົ້າຮ່ວມຂອງທ່ານ ວົງເດືອນ ພູມມີທຳ ຮອງປະທານຄະນະກຳມະການປົກຄອງເມືອງ, ທ່ານ ຊີ ແສງແຊນ ຜູ້ອຳນວຍການບໍລິສັດຈິງຈຽງ ແລະ ທ່ານ ບຸນແກ້ວ ເລທິວັນ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີຫົວໜ້າກຸ່ມໂຮງຮຽນປະຖົມເທດສະບານ, ການນຳເມືອງ, ຄູອາຈານ ພ້ອມດ້ວຍນ້ອງນັກຮຽນເຂົ້າຮ່ວມ. ທ່ານ ວັນທອງ ອຽງມະໂນ ຫົວໜ້າກຸ່ມໂຮງຮຽນປະຖົມເທດສະບານ ແລະ ທ່ານ ບຸນແກ້ວ ເລທິວັນ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ໄດ້ລາຍງານສະພາບການຈັດຕັ້ງປະຕິບັດການຮຽນການສອນຂອງກຸ່ມໂຮງຮຽນປະຖົມເທດສະບານ ໃຫ້ຜູ້ອຳນວຍການບໍລິສັດຈິງຈຽງ ສົ່ງເສີມການປູກຢາງພາລາຮັບຊາບໂດຍຫຍໍ້ ພ້ອມທັງຂໍ້ສະເໜີຈຳນວນໜຶ່ງ. ຈາກນັ້ນ, ທ່ານ ຊີ ແສງແຊນ ຜູ້ອຳນວຍການບໍລິສັດຈິງຈຽງ ກໍໄດ້ມີຄຳເຫັນຕໍ່ພິທີ, ເຊິ່ງທ່ານກໍໄດ້ກ່າວສະແດງຄວາມເປັນຫ່ວງເປັນໃຍຕໍ່ນ້ອງນັກຮຽນ ແລະ ຈະສືບຕໍ່ໃຫ້ການຊ່ວຍເຫຼືອໂຮງຮຽນປະຖົມເທດສະບານ ເພື່ອໃຫ້ນ້ອງນັກຮຽນກາຍເປັນເດັກທີ່ມີຄວາມຮູ້ຄວາມສາມາດ, ເພາະວ່ານັກຮຽນເປັນອະນາຄົດທີ່ສົດໃສຂອງຊາດ. ສຳລັບເຄື່ອງທີ່ນຳມາມອບໃນຄັ້ງນີ້ປະກອບມີ ພັດລົມຫົກໜ່ວຍ, ສາດປູ 14 ຜືນ, ລວມມູນຄ່າທັງໝົດ 10 ລ້ານກີບ, ໂດຍໄດ້ຮັບການສະໜັບສະໜູນຊ່ວຍເຫຼືອຈາກບໍລິສັດຈິງຈຽງ ສົ່ງເສີມການປູກຢາງພາລາ. ໂອກາດລົງມອບເຄື່ອງຊ່ວຍເຫຼືອໃນຄັ້ງນີ້, ທ່ານ ຊີ ແສງແຊນ ຍັງໄດ້ມອບເງິນສົດໃຫ້ນ້ອງນັກຮຽນຜູ້ລະ 100,000 ກີບ, ເນື່ອງໃນໂອກາດວັນຄູແຫ່ງຊາດຄົບຮອບ 31 ປີ. ໂອກາດນີ້, ທ່ານ ວັນທອງ ອຽງມະໂນ ຫົວໜ້າກຸ່ມໂຮງຮຽນປະຖົມເທດສະບານ ໄດ້ກ່າວສະແດງຄວາມຮູ້ບຸນຄຸນເປັນຢ່າງສູງ ມາຍັງຜູ້ອຳນວຍການບໍລິສັດທີ່ໃຫ້ການຊ່ວຍເຫຼືອໃຫ້ແກ່ກຸ່ມໂຮງຮຽນປະຖົມເທດສະບານໃນຄັ້ງນີ້ ແລະ ຫວັງວ່າໂອກາດໜ້າຈະໄດ້ຮັບການຊ່ວຍເຫຼືອຕື່ມອີກ. ຜົນການຈັບສະຫຼາກແບ່ງສາຍປາງບຸນຊ່ວງເຮືອປະເພນີຊິງຂັນທ່ານເຈົ້າແຂວງແຂວງວຽງຈັນ ປະຈຳປີ 2025 ທີ່ທ່ານ້ຳບ້ານເກີນ ເມືອງທຸລະຄົມ ແຂວງວຽງຈັນ ປະເພດເຮືອ 55 ສີພາຍ ເຊິ່ງມີກຳນົດຊິງໄຊໃນວັນທີ 26 ຕຸລານີ້, ໂດຍມີລາຍລະອຽດດັ່ງຕໍ່ໄປນີ້. ສາຍ A ປະກອບມີ ໜຶ່ງ ເຮືອຊ່ວງບ້ານຫາດສວນ, ສອງ ເຮືອຊ່ວງບ້ານເກີນກາງ ຫຼື ກາງເມືອງ ແລະ ສາມ ເຮືອຊ່ວງບ້ານບຸງພ້າວ. ສຳລັບສາຍ B ປະກອບດ້ວຍ ໜຶ່ງ ເຮືອຊ່ວງບ້ານແຈ້ງ, ສອງ ເຮືອຊ່ວງບ້ານຫາດໄຊ ແລະ ສາມ ເຮືອຊ່ວງບ້ານຕານປ່ຽວ, ຫົງທອງ, ອະພິມາ, ເມືອງເຟືອງ. ສ່ວນສາຍ C ມີຄື ໜຶ່ງ ເຮືອຊ່ວງອະພິມາເມືອງວັງວຽງ, ສອງ ເຮືອຊ່ວງບ້ານປາກກະຍຸງ ແລະ ສາມ ເຮືອຊ່ວງບ້ານເກີນເໜືອ. ສາຍ D ປະກອບມີ ໜຶ່ງ ເຮືອຊ່ວງບ້ານເກີນກາງ ຈາກາຕາ, ຟ້າໃສ, ຄຸ້ມນ້ຳພະນາຍ, ສອງ ເຮືອຊ່ວງບ້ານຈຸ້ມ ແລະ ສາມ ເຮືອຊ່ວງບໍລິສັດນ້ຳເພັດຈະເລີນຊັບ ແລະ ສີ່ ເຮືອຊ່ວງບ້ານຫາດສ້ຽວ. ບຸນຊ່ວງເຮືອບ້ານເກີນປີນີ້ຈັດຂຶ້ນເພື່ອອະນຸລັກຮັກສາ ແລະ ສົ່ງເສີມວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາວແຂວງວຽງຈັນ, ກໍຄືຊາວລ່ອງງື່ມ ທີ່ເຄີຍປະຕິບັດສືບທອດກັນມາແຕ່ບູຮານນະການ ແລະ ຊົມເຊີຍຜົນສຳເລັດກອງປະຊຸມໃຫຍ່ອົງຄະນະພັກແຕ່ລະຂັ້ນ. ດັ່ງນັ້ນ, ເມືອງທຸລະຄົມ ແຂວງວຽງຈັນ ໄດ້ກະກຽມຈັດງານບຸນຊ່ວງເຮືອປະເພນີປະເພດ 55 ສີພາຍ ເພື່ອຊິງຂັນທ່ານເຈົ້າແຂວງແຂວງວຽງຈັນ ຢູ່ທີ່ທ່ານ້ຳງື່ມບ້ານເກີນກາງ ຄຸ້ມນ້ຳພະນາຍ, ໂດຍມີການແຕ່ງຕັ້ງຄະນະກຳມະການຮັບຜິດຊອບ, ແຕ່ງຕັ້ງບັນດາອະນຸກຳມະການກ່ຽວຂ້ອງໃຫ້ແກ່ການຈັດງານບຸນທີ່ຈະຈັດຂຶ້ນ, ເຊິ່ງຮູບແບບ ແລະ ເນື້ອໃນແມ່ນຄ້າຍຄືກັບງານບຸນໃນປີຜ່ານມາ, ໂດຍການປຸກລະດົມໃຫ້ທຸກພາກສ່ວນມີສ່ວນຮ່ວມ, ເນັ້ນໃຫ້ບ້ານເຂດລ່ອງງື່ມທຸກບ້ານທີ່ມີເຮືອຍາວປະເພນີ 55 ສີພາຍ ຫ້າງຫາກະກຽມປັບປຸງສ້ອມແປງເຮືອໃຫ້ໄດ້ມາດຕະຖານ, ກະກຽມການຝຶກຊ້ອມລຸລ່ວງໃຫ້ການຈັດຕັ້ງພໍ່ແມ່ປະຊາຊົນ ແລະ ຄະນະນັກກິລາສີພາຍເຮືອຊ່ວງ ຈົ່ງຖືເອົາງານບຸນຊ່ວງເຮືອປະເພນີເປັນເອກະລັກວັດທະນະທຳ, ເປັນສິ່ງເອກອ້າງ ແລະ ເປັນການເຕົ້າໂຮມຄວາມສາມັກຄີປະຊາຊົນບັນດາເຜົ່າ, ຕິດພັນກັບການໂຄສະນາສົ່ງເສີມດຶງດູດການທ່ອງທ່ຽວ, ກະຕຸ້ນເສດຖະກິດ, ກະຈາຍລາຍໄດ້ສູ່ຊຸມຊົນອີກດ້ວຍ. ງານບຸນດັ່ງກ່າວ ກົງກັບໄລຍະແຫ່ງການຂຸ້ນຂ້ຽວເກັບກູ້ຜົນຜະລິດເຂົ້ານາປີ ເກັບ ແລະ ປກຊ ປກສ ຂອງສະພາປະຊາຊົນນະຄອນຫຼວງວຽງຈັນ ໄດ້ລົງຕິດຕາມກວດກາຊຸກຍູ້ການຈັດຕັ້ງປະຕິບັດລັດຖະທຳມະນູນ, ກົດໝາຍ ແລະ ນິຕິກຳໃຕ້ກົດໝາຍ ຢູ່ອົງການໄອຍະການປະຊາຊົນພາກກາງ ແລະ ເຂດຄວາມຮັບຜິດຊອບຂອງຕົນ ໃນວັນທີ 14 ຕຸລາ 2025 ໂດຍການເປັນກຽດເຂົ້າຮ່ວມຂອງທ່ານ ອະນຸພາບ ຕຸນາລົມ ເລຂາທິການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍຄະນະ, ເຊິ່ງມີຫົວໜ້າອົງການໄອຍະການປະຊາຊົນພາກກາງ ຕະຫຼອດຮອດພະນັກງານທີ່ກ່ຽວຂ້ອງໃຫ້ການຕ້ອນຮັບ. ທ່ານ ຈັນທີ ໂປລິວັນ ຫົວໜ້າອົງການໄອຍະການປະຊາຊົນພາກກາງ ໄດ້ຂຶ້ນຜ່ານບົດລາຍງານຫຍໍ້ ກ່ຽວກັບການຈັດຕັ້ງປະຕິບັດລັດຖະທຳມະນູນ, ກົດໝາຍ ແລະ ນິຕິກຳໃຕ້ກົດໝາຍວ່າ ຜ່ານການເຄື່ອນໄຫວຈັດຕັ້ງປະຕິບັດວຽກງານຕົວຈິງໃນໄລຍະ 9 ເດືອນຜ່ານມາ ແມ່ນມີຜົນສຳເລັດຫຼາຍດ້ານ, ເຊິ່ງຄະນະໜ່ວຍພັກຮາກຖານ, ຄະນະນຳອົງການໄອຍະການປະຊາຊົນພາກກາງ ໄດ້ຖືເອົາວຽກງານການເມືອງແນວຄິດເປັນຫຼັກ, ເຮັດໃຫ້ສະມາຊິກພັກ, ພະນັກງານມີຄວາມຄິດອຸ່ນອຽງທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ວຽກງານ. ໃນ 9 ເດືອນຜ່ານມາ, ພວກເຮົາໄດ້ມີການປັບປຸງກົງຈັກການຈັດຕັ້ງ ແລະ ສັບຊ້ອນໜ້າທີ່ຫຼາຍຄັ້ງ ເພື່ອຮັບປະກັນການປະຕິບັດໜ້າທີ່ການເມືອງໃນໄລຍະໃໝ່. ປັດຈຸບັນມີພະນັກງານ 39 ທ່ານ, ຍິງ 17 ທ່ານ. ການປະຕິບັດພາລະບົດບາດຕິດຕາມກວດກາການເຄົາລົບ ແລະ ການປະຕິບັດກົດໝາຍ ໂດຍຕິດພັນກັບການປະຕິບັດຂໍ້ແຂ່ງຂັນຮັກຊາດ ແລະ ພັດທະນາ ດ້ວຍຄຳຂວັນສາມມີສີ່ຮັບປະກັນຂອງອົງການໄອຍະການປະຊາຊົນສູງສຸດວາງອອກ ໄດ້ຮັບການພັດທະນາຢ່າງຕໍ່ເນື່ອງ, ຫັນເຂົ້າສູ່ຄຸນນະພາບດີຂຶ້ນ, ປະຕິບັດລະບອບສ່ອງແສງລາຍງານຂໍ້ທິດຊີ້ນຳເປັນປົກກະຕິ, ມີກົນໄກປະສານງານລະຫວ່າງອົງການໄອຍະການປະຊາຊົນ, ສານປະຊາຊົນພາກກາງ, ອົງການກ່ຽວຂ້ອງກັບການດຳເນີນຄະດີຕາມຂະບວນການຍຸຕິທຳ ແລະ ອົງການໄອຍະການປະຊາຊົນຫ້າແຂວງພາກກາງ ແລະ ນະຄອນຫຼວງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງ ເຫັນວ່ານັບມື້ນັບດີຂຶ້ນ ແລະ ມີຄວາມເຂັ້ມແຂງກວ່າເກົ່າ. ສຳລັບການແກ້ໄຂວິຊາສະເພາະຕາມພາລະບົດບາດໃນຄວາມຮັບຜິດຊອບຂອງຕົນໃນ 9 ເດືອນ ໃນນີ້ການຕິດຕາມກວດກາການດຳເນີນຄະດີອາຍາ ໄດ້ຮັບສຳນວນຂັ້ນອຸທອນ 150 ເລື່ອງ, ສາມາດແກ້ໄຂ ແລະ ສົ່ງອອກແລ້ວ 138 ເລື່ອງ, ໄດ້ຮັບສຳນວນຄະດີຂັ້ນລົບລ້າງ 14 ເລື່ອງ, ແກ້ໄຂໄດ້ທັງໝົດ, ໄດ້ຮັບຄຳຮ້ອງ 129 ເລື່ອງ, ແກ້ໄຂໄດ້ 126 ເລື່ອງ. ສ່ວນການຕິດຕາມການດຳເນີນຄະດີແພ່ງໃນນີ້ ໄດ້ຮັບສຳນວນຄະດີຂັ້ນອຸທອນ 159 ເລື່ອງ, ແກ້ໄຂໄດ້ທັງໝົດ, ໄດ້ຮັບສຳນວນຄະດີຂັ້ນລົບລ້າງເຈັດເລື່ອງ, ແກ້ໄຂໄດ້ທັງໝົດ. ຫຼັງຈາກຮັບຟັງການລາຍງານແລ້ວ, ກໍໄດ້ມີການຄົ້ນຄວ້າປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນຕໍ່ບັນຫາຕ່າງໆຮ່ວມກັນ. ທັງນີ້ກໍເພື່ອເປັນການເກັບກຳຂໍ້ມູນໃນການຈັດຕັ້ງປະຕິບັດວຽກງານ, ຈຸດອ່ອນ, ຂໍ້ຄົງຄ້າງ, ຂໍ້ຫຍຸ້ງຍາກ ແລະ ຫາວິທີການແກ້ໄຂເພື່ອຮັ່ງຫາກະກຽມໃຫ້ແກ່ການດຳເນີນກອງປະຊຸມຂອງສະພາປະຊາຊົນນະຄອນຫຼວງວຽງຈັນ ແລະ ກອງປະຊຸມສະໄໝສາມັນຂອງສະພາແຫ່ງຊາດ ທີ່ຈະມີຂຶ້ນໃນຕໍ່ໜ້ານີ້ ໃຫ້ເຕັມໄປດ້ວຍເນື້ອໃນທີ່ອຸດົມສົມບູນ ແລະ ບັນລຸໄດ້ໝາກຜົນຕົວຈິງ. ໃນວັນທີ 13 ຕຸລາ 2025, ທ່ານ ອັດສະພັງທອງ ສີພັນດອນ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ທັງເປັນປະທານຄະນະກຳມະການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ພ້ອມຄະນະ ໄດ້ລົງຕິດຕາມ, ຊຸກຍູ້, ກວດກາຄວາມພ້ອມຮອບດ້ານຂອງແຕ່ລະອະນຸກຳມະການຝ່າຍຕ່າງໆ ທີ່ສະໜາມກິລາແຫ່ງຊາດຫຼັກ 16. ໃນການລົງຄັ້ງນີ້, ທ່ານ ອັດສະພັງທອງ ໄດ້ຊຸກຍູ້ໃຫ້ແຕ່ລະອະນຸກຳມະການຝ່າຍຕ່າງໆ ເຊັ່ນ ອະນຸກຳມະການເປີດປິດ, ນຳໃຊ້ສະໜາມກາງເປັນການຊ້ອມເປີດປິດງານ, ການປະດັບປະດາ, ການຈັດສັນຄວາມເປັນລະບຽບຮຽບຮ້ອຍໃນຮອບສະໜາມໃຫ້ມີຄວາມສວຍງາມ ແລະ ສອດຄ່ອງກັບເອກະລັກຂອງຮີດຄອງປະເພນີອັນດີງາມຂອງຊາດລາວເຮົາ. ອະນຸກຳມະການສະຖານທີ່ ປະສານສົມທົບກັບພາກສ່ວນກ່ຽວຂ້ອງໃນການປັບປຸງສະໜາມການແຂ່ງຂັນ, ລະບົບນ້ຳ, ໄຟຟ້າ, ປັບປຸງລະບົບໄຟແສງສີ, ຖ້ວນໄຟ, ຈັດສັນບ່ອນນັ່ງແຂກ VIP, ປັບປຸງສະໜາມແລ່ນລານ, ສະໜາມເປີດປິດ, ຕ້ອງໃຫ້ມີເຄື່ອງຈັກປັ່ນໄຟຟ້າສຳຮອງໄວ້ໃນຍາມສຸກເສີນ ແລະ ວຽກງານປິ່ນອ້ອມອື່ນໆ. ອະນຸກຳມະການຕັ້ງຄ້າຍເຍົາວະຊົນທົ່ວປະເທດ ໃຫ້ປະສານສົມທົບກັບອະນຸກຳມະການສະຖານທີ່ ເພື່ອກຳນົດຈຸດທີ່ຕັ້ງວາງສະແດງໃຫ້ມີຄວາມເໝາະສົມ ແລະ ປອດໄພ. ອະນຸກຳມະການພິທີການ ຕ້ອງອອກແຜນຜັງ, ປະສານສົມທົບພາກສ່ວນທີ່ກ່ຽວຂ້ອງ ໃນການກະກຽມຫ້ອງຮັບຮອງແຂກ VIP ເພື່ອໃຫ້ສອດຄ່ອງ ແລະ ກົມກືນກັບອະນຸກຳມະການປະດັບປະດາ. ພ້ອມນີ້ ກໍໃຫ້ແຕ່ລະອະນຸກຳມະການຝ່າຍຕ່າງໆ ຕ້ອງປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ, ສຸມທຸກກຳລັງໃຫ້ກຽມພ້ອມສະໜາມກາງໃຫ້ສຳເລັດ ແລະ ທັນເວລາ, ລວມທັງຄວາມເປັນລະບຽບຮຽບຮ້ອຍ ເພື່ອກຽມພ້ອມເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ໃນວັນທີ 15 ພະຈິກ 2025 ທີ່ຈະມາເຖິງນີ້. ງານມະຫະກຳກິລາແຫ່ງຊາດ ແມ່ນການແຂ່ງຂັນກິລາລະດັບທົ່ວປະເທດ, ຊຶ່ງຈັດຂຶ້ນທຸກໆ 3 ປີ ເພື່ອສົ່ງເສີມຊຸກຍູ້ຂະບວນການກິລາຢູ່ພາຍໃນປະເທດຢ່າງຕໍ່ເນື່ອງ, ທັງເປັນການປຸກລະດົມມະຫາຊົນເຂົ້າຮ່ວມວຽກງານກິລາໃຫ້ນັບມື້ກວ້າງຂວາງ, ເພື່ອສົ່ງເສີມສຸຂະພາບຈິດ, ສຸຂະພາບຮ່າງກາຍ, ສ້າງພົນລະເມືອງລາວທຸກຄົນໃຫ້ມີສຸຂະພາບແຂງແຮງ, ປະຕິບັດທິດຊີ້ນຳທີ່ວ່າ ຫັນກິລາກາຍເປັນທົ່ວປວງຊົນ, ກາຍເປັນຄວາມຮັບຜິດຊອບຂອງສັງຄົມ. ໂດຍງານມະຫະກຳກິລາແຫ່ງຊາດແຕ່ລະຄັ້ງ ແມ່ນການປຸກລະດົມຊາວໜຸ່ມເຍົາວະຊົນ, ນັກຮຽນ, ນັກສຶກສາ, ທະຫານ, ພະນັກງານ ແລະ ປະຊາຊົນບັນດາເຜົ່າ ໃຫ້ຫັນມາຫຼິ້ນກິລາ, ໃຊ້ເວລາວ່າງໃຫ້ເປັນປະໂຫຍດ, ຝຶກຝົນຮ່າງກາຍໃຫ້ສົມບູນ, ແຂງແຮງ ເພື່ອສືບຕໍ່ພາລະກິດປ່ຽນແປງໃໝ່ອັນມີກຽດສະຫງ່າຂອງພັກ, ທັງຍັງເປັນການແຂ່ງຂັນເພື່ອຄັດເລືອກເອົານັກກິລາທີ່ມີຄວາມສາມາດ, ນັກກິລາທີ່ດີເດັ່ນ, ນັກກິລາທີ່ມີຜົນສຳເລັດຈາກການຝຶກຊ້ອມ ເພື່ອເປັນຕົວແທນທີມຊາດເຂົ້າຮ່ວມແຂ່ງຂັນລາຍການສຳຄັນຕ່າງໆ ທັງພາຍໃນ ແລະ ຕ່າງປະເທດ, ກໍຄືເວທີສາກົນ ເພື່ອສ້າງຊື່ສຽງມາໃຫ້ປະເທດຊາດ. ການພັດທະນາກິລາກາຍະກຳຂອງລາວໃນໄລຍະຜ່ານມາ ກໍຄືປັດຈຸບັນ, ພັກ ແລະ ລັດຖະບານໄດ້ເອົາໃຈໃສ່ຊີ້ນຳບັນດາຂະແໜງການຕ່າງໆ, ນັບແຕ່ສູນກາງຈົນຮອດທ້ອງຖິ່ນ, ໂດຍມີການຜັດປ່ຽນກັນເປັນເຈົ້າພາບຈັດງານມະຫະກຳກິລາແຫ່ງຊາດທຸກໆ 3 ປີ, ເຊິ່ງຕັ້ງແຕ່ຄັ້ງທຳອິດຈົນເຖິງປັດຈຸບັນ, ມີພຽງເຈັດແຂວງທີ່ມີຄວາມພ້ອມ ແລະ ເປັນເຈົ້າພາບຈັດງານແຂ່ງຂັນດັ່ງກ່າວ ເຊັ່ນ ຄັ້ງທຳອິດ ຫຼື ຄັ້ງທີ 1 ໄດ້ຈັດຂຶ້ນຢູ່ນະຄອນຫຼວງວຽງຈັນໃນປີ 1985 ໂດຍແຂ່ງຂັນກັນໃນ 10 ປະເພດກິລາ, ມີຫ້າເຂດ ແລະ ແປດກະຊວງເຂົ້າຮ່ວມ, ມີນັກກິລາທັງໝົດ 620 ຄົນ, ໂດຍແມ່ນນະຄອນຫຼວງວຽງຈັນເປັນເຈົ້າຫຼຽນຄຳ. ງານມະຫະກຳກິລາແຫ່ງຊາດຄັ້ງທີ 2 ໄດ້ຈັດຂຶ້ນຢູ່ແຂວງສະຫວັນນະເຂດໃນປີ 1987, ຄັ້ງທີ 3 ໄດ້ຈັດຂຶ້ນຢູ່ແຂວງຄຳມ່ວນໃນປີ 1991. ງານມະຫະກຳກິລາແຫ່ງຊາດຄັ້ງທີ 4 ໄດ້ຈັດຂຶ້ນທີ່ແຂວງຈຳປາສັກໃນປີ 1994, ຄັ້ງທີ 5 ຈັດຂຶ້ນຢູ່ແຂວງຫຼວງພະບາງໃນປີ 1997, ຄັ້ງທີ 6 ໄດ້ຈັດຂຶ້ນຢູ່ທີ່ນະຄອນຫຼວງວຽງຈັນ ເປັນເຈົ້າພາບຮອບທີ 2 ໃນປີ 2000, ຄັ້ງທີ 7 ຈັດຂຶ້ນຢູ່ແຂວງສະຫວັນນະເຂດ ເປັນເຈົ້າພາບຮອບທີ 2 ໃນປີ 2005, ຄັ້ງທີ 8 ຈັດຂຶ້ນຢູ່ແຂວງຈຳປາສັກ ເປັນເຈົ້າພາບຮອບທີ 2 ເຊັ່ນດຽວກັນໃນປີ 2008, ສ່ວນຄັ້ງທີ 9 ແຂວງຫຼວງພະບາງໄດ້ຮັບກຽດເປັນເຈົ້າພາບຮອບທີ 2 ໃນທ້າຍປີ 2011 ແລະ ຄັ້ງທີ 10 ແມ່ນແຂວງອຸດົມໄຊ ໄດ້ເປັນເຈົ້າພາບຄັ້ງທຳອິດໃນປີ 2014, ສ່ວນຄັ້ງທີ 11 ຄັ້ງລ່າສຸດ ແມ່ນຈັດຂຶ້ນຢູ່ແຂວງຊຽງຂວາງ ເປັນເຈົ້າພາບໃນປີ 2022 ມີການແຂ່ງຂັນ 25 ປະເພດກິລາ ແລະ ຄັ້ງທີ 12 ທີ່ຈະມາເຖິງນີ້ ໂດຍນະຄອນຫຼວງວຽງຈັນໄດ້ຮັບກຽດເປັນເຈົ້າພາບ ທີ່ຈະຈັດຂຶ້ນໃນລະຫວ່າງວັນທີ 15 ຫາ 25 ພະຈິກ 2025 ໂດຍໄດ້ກຳນົດເອົາ 33 ປະເພດກິລາ ແລະ ໜຶ່ງກິລາສາທິດ ເຂົ້າຮ່ວມທຳການແຂ່ງຂັນ. ໃນນັ້ນຈະມີການຊິງໄຊຫຼຽນຄຳ 1,252 ຫຼຽນ, ຫຼຽນເງິນ 1,252 ຫຼຽນ ແລະ ຫຼຽນທອງ 1,800. ຍາທ່ານ ສີທົນ ຕິດສະວັງໂສ ເຈົ້າອະທິການວັດນາໂພຄອຍ ບ້ານນາຄວາຍ ໄດ້ໃຫ້ຮູ້ວ່າ ບຸນກະຖິນແມ່ນໜຶ່ງໃນພິທີບຸນທີ່ສຳຄັນຫຼາຍຂອງພຸດທະສາສະນິກະຊົນ, ເພາະເປັນການຖວາຍຜ້າກະຖິນໃຫ້ແກ່ພະສົງທີ່ຈຳພັນສາ, ເຊິ່ງເປັນການສະແດງອອກເຖິງການສົ່ງເສີມພຸດທະສາສະໜາ ແລະ ເພີ່ມພູນບຸນບາລະມີໃຫ້ແກ່ຜູ້ຖວາຍ. ນອກນັ້ນຍັງເປັນການໃຫ້ໂອກາດປະຊາຊົນໄດ້ມາພົບປະສົນທະນາ ເພື່ອເພີ່ມຄວາມສາມັກຄີ ແລະ ຮ່ວມສ້າງສັນສິ່ງດີໆຕື່ມອີກ. ສຳລັບງານຈະເລີ່ມຈັດຂຶ້ນໃນວັນທີ 17 ຕຸລາ 2025 ກົງກັບມື້ແຮມ 10 ຄ່ຳ ເດືອນ 11 ລາວ ພ.ສ. 2568 ເປັນມື້ຕັ້ງກອງບຸນເວລາ 16 ໂມງ 00 ນາທີ. ພິທີສູດປະລິຕະມຸງຄຸນໃນວັນທີ 18 ຕຸລາ ກົງກັບມື້ແຮມ 11 ຄ່ຳ ເດືອນ 11 ລາວ ພ.ສ. 2568 ເປັນມື້ທອດຖວາຍຜ້າກະຖິນ ແລະ ຕັກບາດຖວາຍທານແດ່ພະສົງຢ່າງເປັນທາງການ. ອັນນີ້ກໍເປັນຂ່າວບຸນ ງານກະຖິນ ວັດນາໂພຄອຍ ເມືອງໄຊເສດຖາ ບ້ານນາຄວາຍໃຕ້ ຈະໄດ້ຈັດຂຶ້ນໃນວັນທີ 17 ທີ 17 ຈະເປັນມື້ຫ້າງຫາກະກຽມສູດປະລິຕະມົງຄົນ ວັນທີ 18 ຈະເປັນມື້ຕັກບາດ ຖວາຍກະຖິນສາມັກຄີ ກໍຖືວ່າເປັນການສຳເລັດເສັດສິ້ນໃນວັນທີ 18 ເນາະ. ຊັ້ນເຈົ້າພາບເຈົ້າສັດທາກໍເປັນແມ່ອອກເລີດ ສີຫາລາດ ເປັນສັດທາຫຼັກ ພ້ອມດ້ວຍຍາດຕິພີ່ນ້ອງເພິ່ນ ແລ້ວກະຊາວບ້ານບ້ານນາຄວາຍ ເບິດບ້ານ ເປັນເຈົ້າພາບເຈົ້າສັດທານຳກັນ. ໃນງານບຸນຂອງພວກເຮົານີ້ກະຖືວ່າເຊີນຊວນເບິດ ບໍ່ວ່າແຕ່ຢູ່ໃນປະເທດ ຕ່າງປະເທດ ຜູ້ມີຈິດໃຈໃສສັດທາ ກໍຊ່ວຍກັນຜູ້ລະເລັກຜູ້ລະໜ້ອຍ ເປັນເຈົ້າພາບເຈົ້າສັດທາ. ໃນມື້ວັນທີ 17 ນັ້ນເປັນມື້ຫ້າງຫາກະກຽມເຕົ້າໂຮມ ແລ້ວກະຕອນແລງກໍມີສູດປະລິຕະມົງຄົນ ຕັ້ງກອງອັດຖະ ກອງກະຖິນ ກໍຊິມີປະມານສາມກອງ ກອງອັດຖະ ກອງກະຖິນກອງໜຶ່ງເນາະ. ຜູ້ມີສັດທາຢາກມາສ້າງມາສາກໍຂໍເຊີນຊວນເບິດ ບໍ່ວ່າຢູ່ໃນປະເທດ ຫຼືວ່າຕ່າງປະເທດກໍດີ. ກະມື້ວັນທີ 18 ເປັນມື້ຕັກບາດ ແຫ່ ເປັນມື້ແຫ່ງານກະຖິນສາມັກຄີ ຕັກບາດຢາດນ້ຳ ກໍຖືວ່າເປັນການເບິດໃນງານບຸນກະຖິນ ກໍຖືວ່າເປັນມື້ວັນທີ 18 ເນາະ. ຈັ່ງຊັ້ນກໍຂໍອະນຸໂມທະນານຳເຈົ້າພາບເຈົ້າສັດທາທີ່ໄດ້ເສຍສະຫຼະເວລາມາຮ່ວມບຸນງານກະຖິນໃນຄັ້ງນີ້. ກໍຂໍໃຫ້ທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ ປາສະຈາກໂລກໄພ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມດັ່ງຄວາມມຸ່ງມາດປາດຖະໜາທຸກປະການ ທຸກອາດທຸກຕົນທຸກຄົນດ້ວຍເທີ້ນ. ສາທຸ. ສ່ວນເຈົ້າພາບເຈົ້າສັດທາຫຼັກຂອງການຈັດງານໃນຄັ້ງນີ້ ແມ່ນທ່ານນາງເລີດ ສີຫານາດ ແລະ ການຮ່ວມແຮງຮ່ວມໃຈຂອງປະຊາຊົນພາຍໃນບ້ານ ແລະ ຜູ້ມີຈິດໃຈສັດທາທົ່ວໄປ ໃນການຊ່ວຍສະໜອງທຶນທາງວັດ ເພື່ອປັບປຸງສະຖານທີ່ປະກອບພິທີທາງສາສະໜາ ແລະ ຮັກສາປະເພນີທຳອັນດີງາມໃຫ້ຄົງຢູ່ຕໍ່ໄປ. ຜູ້ປະສົງຈະຮ່ວມບຸນ ຫຼື ຈອງເຈົ້າພາບກະຖິນ ສາມາດຕິດຕໍ່ໄດ້ທີ່ເບີ 02096665545. ໃນວັນທີ 24 ກັນຍາຜ່ານມາ, ລາຄາຄຳຢູ່ລາວເຮົາຂຶ້ນຮອດລະດັບ 40 ລ້ານກີບຕໍ່ 1 ບາດ, ເຊິ່ງຫຼາຍຄົນຄິດວ່າສູງສຸດແລ້ວ, ແຕ່ພໍມາຮອດມື້ນີ້ ວັນທີ 14 ຕຸລາ 2025 ລາຄາຄຳພຸ່ງຮອດລະດັບ 45 ລ້ານກີບແລ້ວ, ເຊິ່ງສູງສຸດເປັນຄັ້ງປະຫວັດສາດ, ເຮັດໃຫ້ຫຼາຍຄົນຕື່ນເຕັ້ນ, ບໍ່ຄິດວ່າຈະແພງຮອດຂະໜາດນີ້. ອັນໄດ້ເຮັດໃຫ້ບັນຍາກາດຢູ່ຮ້ານຄຳຕ່າງໆຄຶກຄື້ນສົມຄວນ, ປະຊາຊົນພາກັນເອົາຄຳໄປຂາຍເປັນຈຳນວນຫຼາຍເພື່ອເອົາກຳໄລ, ແຕ່ພ້ອມດຽວກັນນີ້ກໍຍັງມີອີກຫຼາຍຄົນທີ່ຍັງເລືອກຈະໄປຊື້ຄຳເກັບໄວ້, ເຖິງວ່າລາຄາຈະສູງປານໃດກໍຕາມ, ເພາະຄິດວ່າຄຳອາດຈະສູງກວ່ານີ້ອີກ. ນັກວິເຄາະຕ່າງປະເທດຄາດຄະເນວ່າ ລາຄາຄຳອາດບໍ່ແນ່ນອນ, ບາງເທື່ອຍັງຈະຂຶ້ນສູງກວ່ານີ້, ແຕ່ກໍມີຄວາມສ່ຽງທີ່ຈະຫຼຸດລົງຫຼາຍກໍເປັນໄປໄດ້, ອີງຕາມລາຄາຄຳໃນຕະຫຼາດໂລກ ແລະ ສະພາບການຢູ່ໃນປະເທດມະຫາອຳນາດ, ລວມທັງບັນຫາເສດຖະກິດເງິນເຟີ້ ແລະ ການລົງທຶນໃນຄຳຂອງບັນດານັກລົງທຶນຕ່າງປະເທດ ກໍລ້ວນແຕ່ສົ່ງຜົນຕໍ່ລາຄາຄຳໃນຕະຫຼາດໂລກ. ນັກວິເຄາະຕ່າງປະເທດກ່າວອີກວ່າ ການລົງທຶນໃນຄຳໄລຍະສັ້ນ ຄວນກະຈາຍຄວາມສ່ຽງ, ສ່ວນປະຊາຊົນທີ່ຊື້ຄຳເພື່ອສະສົມ ກໍຄວນເກັບຮັກສາໄວ້ຈະດີກວ່າ, ເພາະວ່າຄຳເປັນຊັບສິນທີ່ໝັ້ນຄົງກວ່າເງິນ.